ຊື້ກາເຟ ທຸກຄົນ ມາຊື້ກາເຟ. ກາເຟສົດ ເອົາອັນເຂັ້ມຂຸ້ນເດີ ງ່ວງນອນ ມັນງ່ວງ. ຜີບ້າ ຂ້ອຍກໍຫາກໍຮູ້ວ່າລາວເປັນບ້າ. ຫາກໍຮູ້. ຕາແອງເວົ້າໃຫ້ຟັງເດ້ ກໍເລີຍກໍຫາກໍຮູ້. ນີ້ຮ້ານເຂົ້າປຽກເດີ ຮ້ານເຝີ ຮ້ານເຂົ້າປຽກ. ໃສ່ຈອກບໍ່? ແມ່ນ ໃສ່ຈອກ. ຊິວ່າບ້າອີ່ຫຼີລາວກໍບໍ່ຫັ້ນນະເນາະ ຊິວ່າ. ແມ່ນ ຂ້ອຍກໍຫາກໍຮູ້ລະ. ຕາແອງເວົ້າໃຫ້ຟັງວ່າມັນເປັນບ້າ ຕົວຫັ້ນໄປລ່ຳໄລຫຍັງນຳມັນວ່າຊັ້ນ. ສົມພໍຂ້ອຍເຫັນລາວແທກທາງ ເອົາຕະລັບເມັດມາແທກທາງ ວັດທາງ ແລ້ວກໍຮ້ອງເພງນະ ຍາມມື້ເຊົ້າ. ແຕ່ວ່າລາວມັກຕາແອງເດ້ຫັ້ນ. ເພິ່ນເວົ້າຢູ່ຜົວເພິ່ນ ຜົວເພິ່ນ ເວົ້າວ່າຜົວລາວຈັ່ງໃດ ລາວກໍ ຜົວຈັ່ງໃດ ລາວກໍມີເມຍຜູ້ແຮງ ບໍ່ແມ່ນລາວຊິອັນນັ້ນຈັ່ງໃດ ລາວກໍປາເມຍລາວ. ລູກລາວກໍສີ່ຄົນມາເຝົ້າ. ເມຍລາວໄປໃສລະ? ເມຍລາວໄປອັດຕະປື ໄປກ່ຽວເຂົ້າວ່າຊັ້ນ. ອັນລູກແຝດຫັ້ນນະ. ດຽວມື້ອື່ນຫັ້ນລາວກໍເມືອແລ້ວ ລາວກໍເມືອກ່ຽວເຂົ້າ ພາລູກລາວເມືອກ່ຽວເຂົ້າ. ສາວອັນນີ້ນີ້ ຜູ້ສາວສົດບໍ່ ຫຼືແມ່ຮ້າງ? ຜູ້ໃດ? ເມຍໃໝ່ລາວນີ້. ແມ່ຮ້າງ. ລາວບໍ່ມີລູກບໍ່? ລາວບໍ່ມີລູກຕິດບໍ່? ມີຢູ່ ມີລູກຕິດ ລູກຊາຍ. ແລ້ວບັດນີ້ມັນໄດ້ລູກແຝດກັບຕາແອງນີ້ເດ້. ຜົວຂ້ອຍ ຜົວຂ້ອຍ ເພິ່ນຢູ່ກັບ ຢູ່ກັບພໍ່ຕູ້ນີ້ ແຕ່ເວົ້າເລື່ອງຜູ້ນີ້ລາວກໍໄລ່ໜີເອີຍ. ແມ່ນແລ້ວ ໄຫ້ ຢູ່ກັບຜູ້ໜຶ່ງໄປເວົ້າຫັ້ນນຳເລື່ອງຜູ້ໜຶ່ງ ມັນລາວກໍ ເວົ້າຢູ່ດອກ ເຈົ້າກໍໄປ ລາວວ່າຈັ່ງຊີ້ ຈະມາຢູ່ນຳຂ້ອຍອີກຊະ. ຂ້ອຍກໍສັ່ງກໍສອນເອົາແລ້ວເດ້ ແລ້ວແຕ່ຊິປັບປຸງ. ຂ້ອຍ ເພິ່ນວ່າເພິ່ນໄປເບິ່ງໝໍເບິ່ງຍາມ. ເພິ່ນວ່ານິ່ງແໜນເພິ່ນ ແໜນເພິ່ນ.